ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ເອົາ ມື້ນີ້ກໍມາພົບມາພໍ້ກັນຄືເກົ່າພີ່ນ້ອງ. ມື້ນີ້ມາເກັບໝາກເດື່ອ ມື້ນີ້ພາມາເກັບໝາກເດື່ອເດີພີ່ນ້ອງ. ໝາກເດື່ອກໍລູກກຳລັງງາມໆ ພີ່ນ້ອງ ລູກກຳລັງແບບພໍດີກິນພີ່ນ້ອງ. ກໍໃຫ້ຜູ້ບ່າວໂອມມີເກັບຢູ່ຂ້າງລ່າງ ຫຼືວ່າຂ້າງລຸ່ມພີ່ນ້ອງ. ໂອ້ ປີນຂຶ້ນ ອຸຍ ອຸຍ ອຶບ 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 ເກັບ ໂອມເກັບ ໂອມທີ່ລູກແບບພໍດີກິນເລີຍພີ່ນ້ອງ. ນີ້ຄື ຕອນນີ້ກໍປີນຂຶ້ນຕົ້ນໝາກເດື່ອເນາະ ເພື່ອໄປກິນໝ້ຽງຕອນທ່ຽງພີ່ນ້ອງ ກິນກັບໄອ້ຕຳຫົວສີໄຄ. ເກັບ ໂອມເກັບ. ລອງຊີມເບິ່ງກ່ອນນະ. ໂອ້ ແຊບຢູ່ພີ່ນ້ອງ. ພໍແລ້ວ ພໍແລ້ວ ໄດ້ຫຼາຍແລ້ວ ລົງ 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 ວ່າຊັ້ນ. ບັດຕອນຂຶ້ນກັບຕອນລົງພຸ້ນບໍ່ຄືກັນຕິເນາະ. ຕອນຂຶ້ນຂຶ້ນງ່າຍຢູ່ ບັດຕອນລົງນີ້ຕິ ໃຊ້ວິຊາມານລົງແລ້ວ. ລົງມາຮອດກໍໄດ້ເກັບເອງອີກຄືເກົ່າ. ຜູ້ບ່າວເພິ່ນກໍບໍ່ເກັບໃຫ້ເນາະ ເພິ່ນກໍນັ່ງເບິ່ງຢູ່ຢ່າງດຽວພີ່ນ້ອງ. ເອົາ ສ່ຳນີ້ກໍພໍແລ້ວ ປານໃດຊິກິນ ສ່ຳນີ້ກໍກິນບໍ່ໝົດດອກເນາະ. ໄປ ກັບ. ໂອ້ຍ ລູກຜູ້ທີ່ຍັດເຂົ້າໜ່ວຍຕາ ນີ້ ໄປ ກັບກັນພີ່ນ້ອງເຮົາ. ເອົາ ຫຼັງຈາກເຮົາມາຮອດເຮືອນແລ້ວ ລົງແຕ່ລົດແລ້ວ ເຮົາກໍມາເກັບເອົາຫົວສີໄຄພີ່ນ້ອງ. ຫົວສີໄຄກໍຊິດັບແນວໝົດແລ້ວ ເຫຼືອແຕ່ຫົວນ້ອຍໆ. ເອົາ ໄດ້ເປັນທີ່ຮຽບຮ້ອຍ ສ່ຳນີ້ກໍພໍລະ ໄດ້ຫຼາຍລະ. ໄປ ເອົາ ເອົາມາໃຫ້ແມ່ຄົວເຮົາຫັ່ນ. ອັນນີ້ກໍເກັບມາໃຫ້ແມ່ຄົວເຮົາເນາະ. ອັນນີ້ເປັນໜ້າທີ່ຂອງແມ່ຄົວ. ເພິ່ນຫັ່ນແລ້ວເພິ່ນກໍຕຳ. ເອົາ ມັກນົວ ມັກສ່ຳໃດກໍໃສ່ເຂົ້າໄປ. ອັນນີ້ເຮົາກໍມາລ້າງໝາກເດື່ອຖ້າເນາະພີ່ນ້ອງເນາະ. ຕິລູກແບບພໍດີກິນເລີຍພີ່ນ້ອງ. ມີແຕ່ລູກແບບພໍດີກິນຫັ້ນນະ ແຕ່ລູກງາມໆ. ອ້າວ ແມ່ຄົວເຮົາກໍຕຳຮຽບຮ້ອຍ ເຮົາກໍລ້າງໝາກເດື່ອຮຽບຮ້ອຍເນາະ. ມາເດີ ມາກິນນຳກັນເດີພີ່ນ້ອງເດີ. ເອົາ ຄລິບເຮົາກໍຈົບລົງພຽງເທົ່ານີ້ພີ່ນ້ອງ. ຄລິບໜ້າພໍ້ກັນໃໝ່ເດີ.